ມາ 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 ພີ່ນ້ອງ ມາ ມາ ຊິພາພີ່ນ້ອງມາເບິ່ງອ້າຍບັງເພິ່ນຫວ່ານແຫພີ່ນ້ອງ ຫວ່ານແຫ ຫາປາກິນແລງພີ່ນ້ອງ ມາເບິ່ງວ່າຊິເປັນຈັ່ງໃດ ວ່າອ້າຍບັງເພິ່ນຊິໝານບໍ່ ມາເບິ່ງນຳກັນພີ່ນ້ອງ. ນີ້ ໂອ້ ຄືຈັ່ງໃດພີ່ນ້ອງ ເພິ່ນກໍເປັນຊຽນຜູ້ໜຶ່ງໃນຫວ່ານແຫນີ້ພີ່ນ້ອງ. ພຸ້ນ ພຸ້ນ ປາ ໂອ້ ປາຫຼາຍເດ້ພີ່ນ້ອງ ປາໂທ້ ປາໂທ້ ເບິ່ງຊົງນີ້ ຫຼາຍແຮງເລີຍພີ່ນ້ອງ ປາ ເຕັມເຜົາເລີຍພີ່ນ້ອງ. ໂອ້ ໂອ້ ອ້າຍບັງນີ້ໝານເດ້ ໝານແທ້ອ້າຍບັງນີ້ນະ ສຸດຍອດເລີຍ ອ້າຍບັງຂ້ອຍໝານແທ້ມື້ນີ້. ໂອ້ ມີແຕ່ປານິນພີ່ນ້ອງ ໃສ່ໂຕບັກໃຫຍ່ໆ ໂອ້ ລາກເອົາພີ່ນ້ອງ. ໂອ້ ໂອ້ ອ້າຍບັງຂ້ອຍມີແນວກິນແລງນະມື້ນີ້ ປາໂທ້ ໝານຄັກໝານແນ່ເລີຍພີ່ນ້ອງ ເບິ່ງດູ ມາເບິ່ງນຳກັນພີ່ນ້ອງ ນີ້ ໂອ້ ມີແຕ່ປານິນພີ່ນ້ອງ ໃສ່ໂຕບັກໃຫຍ່ພີ່ນ້ອງ ອ້າຍບັງລາວວ່າ ສ່ຳຊິກິນພີ່ນ້ອງ. ມື້ນີ້ ມື້ແລງຊິເຮັດຍຳ ຕົ້ມຍຳປານິນ ສູ່ລູກກິນ ສູ່ລູກສູ່ເມຍກິນພີ່ນ້ອງ ເພິ່ນວ່າ ນີ້ ມາເກັບຊ່ອຍຂ້ອຍແດ່ ເພິ່ນວ່າ. ໂອ້ ປາບັກຫຼາຍໆ ໂອ້ ປາໂທ້ ສຸດຍອດເລີຍ. ຫວ່ານບາດໜຶ່ງໄດ້ເປັນເປົາພີ່ນ້ອງ ໄດ້ເປັນ 10 ເປັນ 70 80 ໂລກວ່າອີກບໍ່ຈັກພີ່ນ້ອງເອີຍ ຄວາມວ່າຫຼາຍ ຄັກໆໆ ອ້າຍບັງຂ້ອຍເຮັດມື້ນີ້ຄັກແທ້. ຂ້ອຍວ່າປານີ້ດັບຍ້ອນອ້າຍບັງຂ້ອຍນີ້ແຫຼະ ເພາະເພິ່ນຫາກິນໝານ. ໂອ້ ນີ້ປານິນໃສ່ບັກໃຫຍ່ ໃຫຍ່ນະພີ່ນ້ອງ ເພິ່ນວ່າ ປາ ນີ້. ເອົາ ຖ້າຊອບຄລິບນີ້ກໍຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວເພັດ.